ສະບາຍດີພີ່ນ້ອງ ມື້ນີ້ແດດອອກໜ້ອຍໜຶ່ງ. ເອົາ ໄປໃສອີກແລ້ວສອງເຖົ້ານີ້? ໂອ້ ຊອກກິນເຂົ້າ. ບໍ່ເຮັດຢູ່ເຮັດກິນ ໄປຊອກກິນເຂົ້ານອກ. ເອົາ ມື້ນີ້ກະໂດໂນແອນເຈົ້າຂອງ ພັກເບິດ ສອງເຖົ້າ ສອງເຖົ້າກະໂດໂນແອນໂຕເອງ ໄປເລາະກິນ ໄປກິນເຂົ້າຮ້ານຝຣັ່ງເຂົາກະອັນ ປິດ ຮ້ານຝຣັ່ງເຂົາປິດບໍ່? ຮ້ານອາໂວລົງເຕຊິນົວເຂົາບໍ່ປິດ ແລ້ວເຂົາເຮັດວຽກຕະຫຼອດ ກໍເລີຍມາໂຕນີ້. ຝຣັ່ງເຂົາປິດ ຊ່າງເປັນເນາະ ໂນແອນເຂົາຢູ່ກັບຄອບຄົວ. ມານີ້ກໍບໍ່ມີຄົນຫຼາຍປານໃດ ເພາະວ່າອັນນັ້ນບໍ່ໄດ້ແຫຍ່ກັນ ຄົນບໍ່ຫຼາຍ ເພາະວ່າຝຣັ່ງເຂົາຢູ່ບ້ານກັບຄອບຄົວເຂົາ ເຂົາກິນເຂົ້າຊຸມຄອບຄົວ. ເຮົາລູກເຕົ້າ ເຂົາເຈົ້າກະມີພີ່ນ້ອງ ພີ່ນ້ອງອັນທາງສາມີ ທາງເມຍ ທາງຫຍັງ ບາງຄົນລູກກໍເຮັດການ ກໍບໍ່ໄດ້ມາຢູ່ໄກ. ເຮົາກໍມາກິນສອງເຖົ້າກໍຢ່າສະບາຍ ເຮົາກໍໄດ້. ເອົາ ເທົ່ານັ້ນເດີພີ່ນ້ອງ ໄປແລ້ວ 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 ພໍ້ກັນເດີພີ່ນ້ອງເດີ. ເອົາ ບາຍບາຍ.